ອັນນີ້ປີ້ງ 60 ເນາະ. ເບິ່ງເດີ ໂຕລະ 100 ກວ່າບາດ. ສຸກບໍ່ແລະ? ສຸກ. ເອີ ສຸກ. ອັນນີ້ປີ້ງເທົ່າໃດນີ້? ອັນ 50 ນັບຈາກໂຕນີ້ມາ 15 ພັນ. ອັນນີ້ 15 ອັນນີ້ 30 30 ອັນນີ້ 50. ແມ່ນ. ອັນນີ້ບໍ່ໄດ້ເລ່ງກັນເພີ່ມແລ້ວບໍ່? 60 ອັນນີ້ 60. ເອີ ເຮົາກໍໄປກ່ອນຊະ ໄດ້ຫຍັງຊື້. ເອີ. ໂອ້ ເອົາ ອັນນີ້ແມ່ນຕະຫຼາດເຊໂນເດີທຸກຄົນເດີ ຕະຫຼາດຂາຍປີ້ງໄກ່ເຊໂນ. ຫອມຫ້ອຍເນາະ. ບໍ່ ອັນນີ້ຕິບເທົ່າໃດນີ້? 5000 ກີບ. ຕິບນີ້ໄດ໋. ໂດຍ. ເອີ ເຂົ້າໃໝ່ຕະຫຼອດເນາະ. ໂດຍ. ໄດ້ກິນເຂົ້າໃໝ່ແລ້ວບໍ່? ໄດ້ກິນແລ້ວໄດ໋. ເອີ ໂອ້ ຍ່າງເລາະກ່ອນ. ເອີຍ ເຄີຍຈະໝົດແລ້ວເດ້ຫັ້ນນະ. ໂດຍ. ເດ້ ອັນນີ້ຄືຕະຫຼາດເຊໂນ ຕະຫຼາດຂາຍປີ້ງໄກ່. ພຸ້ນໄດ້ຈະຍາວພຸ້ນເດ້ ຍາວ. ອັນນີ້ມັນກະກາງຄືນ ແຕ່ເຂົານອນ ບາງທີເຂົາກໍມີຂາຍກໍມີນະ. ເອົາມາທາງພີ້ກ່ອນ ນີ້. ໂອ້ ຍ່າງກາຍແລ້ວຫອມໆ. ໂອ້ຍ ສະມາເຕະດັງຊະເນາະນີ້ເນາະ. ອັນນີ້ຊື້ປີ້ງໄກ່ແລ້ວແຖມອັນແຈ່ວພ້ອມແມ່ນບໍ່? ເຈົ້າ ແມ່ນ. ເອີ ມັນແຖມແຈ່ວພ້ອມ. ຍ່າງເລາະອີກກ່ອນ ນີ້ ຍ່າງ ຍ້ອຍຊື້ຫັ້ນແຫຼະ. ເອີ ໂຕ ໄກ່ນີ້ມາແຕ່ເລີ ໄກ່ນີ້ ມາແຖວບ້ານເຈົ້າຫັ້ນແຫຼະ. ມາແຕ່ອາດສະພອນພຸ້ນ. ບັດນີ້ອັນ ມາທາງໂຄ້ງອີແກ້ວກໍມີບໍ່? ມີ. ບ້ານໃດທີ່ຫຼາຍສຸດເອົາມາຂາຍ? ຮະ? ນີ້ ບໍ່ໄດ້ວ່າມາແຕ່ບ້ານຂ້ອຍວ່າ. ກໍມາບ້ານເຈົ້າຫັ້ນແຫຼະແມ່ເຖົ້າ. ຫຼາຍຢູ່ເນາະ. ເອີ ຫຼາຍ ມາຫຼາຍທາງ. ທາງພຸ້ນໄດ໋ ຕົວຜູ້ຮອດພີ້ ຮອດພີ້ເລີຍໄດ໋. ຊື້ໄດ້ໄໝບັດນີ້ຫະ? ຈະໄດ້ຍັງຊື້ ພາບໍ່ຊື້ ບໍ່ຫຼາຍບໍ່ນະ ເລືອກຊື້. ຢາກຂາຍ ຢາກຂາຍ. ມາຍ່າງກົນພໍ່ຄ້າແມ່ຄ້າແຖວນີ້ກ່ອນ. ເອົາ ໂຕ ໝົດຈັກໂຕແລ້ວມື້ນີ້? ໂອ້ຍ ຮະ? 10 ປາຍໂຕ. ໄກ່ດຳກໍມີເນາະ. ໄກ່ກະດູກດຳ. ເອົາ ລົດຊາດຄືກັນບໍ່? ລົດຊາດແຊບຄືກັນ. ອໍ ແຊບຄືກັນແຫຼະ ເຮົາຢາກແຊບຄືກັນ. ມື້ນີ້ໝົດ 10 ປາຍໂຕ. ເບິດມື້ກໍໄດ້ຢູ່ 40-50 ນີ້ແຫຼະ. 40-50 ໂຕ ຖືວ່າຢູ່ໄດ້ແລ້ວ. ເອີ ກໍ 40-50. ເອີ ກວ່າແລ້ວໄປຮັບຈ້າງກ່ຽວເຂົ້າ ກວ່າໂທລະທົບ. ອໍ ອັນນີ້ຊີ້ນໝູປ່າບໍ່ນີ້ນະ? ນຶກວ່າຊີ້ນໝູປ່າຊັ້ນດອກ. ເດ້ນະ ເພິ່ນຂາຍນະ ໂຕບັກ ອັນນີ້ ເບິ່ງຖາມມັນກ່ອນ. ມີຊື້ກໍຖາມໄດ້ເນາະ ມີຊື້ກໍຖາມໄດ້ເນາະ. ແມ່ນແລ້ວ. ອັນນີ້ປີ້ງເທົ່າໃດຊັ້ນນີ້? 60. ອັນນີ້ປີ້ງ 60 ເນາະ. ເບິ່ງເດີ ໂຕລະ 100 ກວ່າບາດ. ຮ້ອຍເທົ່າໃດວະ? 120 ບາດເນາະ ບາດ. ໄປກ່ອນບັດນີ້ ນີ້ ຈັກກິນຮ້ານເລີນີ້ເຊີ ສະອອນເດ້ ຍ່າງຜ່ານລະຫອມໆ. ຮະ? ເອີ ກິນແທ້ນະ ຈັ່ງໃດກິນ ຫິວເຂົ້າຢູ່ນີ້. ອັນນີ້ເພິ່ນ ເວລາຊື້ແລ້ວເພິ່ນຊິແຖມແຈ່ວແມ່ນບໍ່? ຮະ? ແຖມແຈ່ວເນາະ. ເອີ. ບັດນີ້ນະ ໂຕເທົ່າໃດນີ້? ອໍ ເບິ່ງ ໄປຫາເບິ່ງກ່ອນ. ບໍ່ ອັນນີ້ນະ ຊື້ມາບໍ່ນີ້? ຊື້ມາຕອນໃດ? ມັນໂທໃຫ້ແມ່ນບໍ່ນີ້? ແມ່ນບໍ່? ຮະ? ປູກນະ ປູກຢູ່ສວນເອົາມາ. ບໍ່ແມ່ນບໍ່ໂທໃຫ້ບໍ່? ໂທໃຫ້ ຜູ້ຕັ້ງໂທໃຫ້. ອັນນີ້ເຂົາມາຂາຍໃຫ້ບໍ່ນີ້? ອັນນີ້ສາຂາບໍ່? ສາຂາ ສາຂາມາສົ່ງໃຫ້. ແມ່ນ. ເອີ ວັນນີ້ນັ້ນ ມາໂທນີ້ ອັນຄົກເທົ່າໃດ? ຄົກ 15. ຄົກ 15 ພັນ ຄົກໜຶ່ງ. ໂດຍ. ເອົາ ເລີກກ່ອນ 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 ເລີກກ່ອນ. ບໍ່ ຄືເຫັນໄກ່ກະດູກດຳບໍ່? ແມ່ນ ໄກ່ກະດູກດຳ. ມັນກະແຊບບໍ່ນັ້ນເລີ? ມັນເປັນຢາວ່າຊັ້ນນະ. ຫຶ ເປັນຢາເພິ່ນນີ້? ແມ່ນ. ຢາຫຍັງ? ຍັງບໍ່ໄດ້ເອົາເງິນ. ບໍ່ເຈີຢາຫຍັງ? ບໍ່ຮູ້ກັນນະ ມັນເປັນຢາຫຍັງ. ໄກ່ມັນຫາຍາກເດ້ ໄກ່ກະດູກດຳນີ້. ໄກ່ຫາຍາກ? ແມ່ນ. ເອົາເລີຍ ໂດນໆຈຶ່ງມີເທື່ອໜຶ່ງ. ເອີ. ແມ່ນ. ນັ້ນໆ ແຕ່ວ່າໄກ່ ໄກ່ບ້ານເລີຍມາຂາຍ. ໄກ່ບ້ານ. ຮະ? ຫຼາຍບ້ານ. ອັນນີ້ໄດ໋ ມັນສ້າງຫວາຊິເນາະນີ້ເນາະ. ອັນນີ້ສຸກແລ້ວບໍ່ນີ້ນະ ຄືດຳໆ. ໂຕເທົ່າໃດຊັ້ນນີ້? 65. ອັນນີ້ 65 ພັນ 100 ກວ່າບາດເດ້ເຈົ້າເອີຍ 100 ກວ່າບາດ 100 ກວ່າບາດ. ອັນນີ້ເດ້ຊະ ອັນນີ້ມາເພື່ອວ່າເຂົາເອີ້ນ ຖົ່ວຫວານ. ໄສ້ກອກແມ່ນບໍ່? ໄສ້ກອກຫວານ. ໄສ້ກອກຫວານ 10 ພັນ. ອັນນີ້ໂຕເທົ່າໃດນີ້? 55. ອັນນີ້ 55. ໂດຍ. ເອີ ຂ້າງນີ້ນະ ເອົາໂຕນີ້. ເອົາໂຕນີ້ບໍ່? ໂອ້ຍ ບໍ່ ນ້ຳລາຍ ອືນນ້ຳລາຍແລ້ວ ຫິວເຂົ້າເດ້ຊະ. ໂຕນີ້ບໍ່ເອົາໄວ້ກັນນະ. ບໍ່ເອົາດອກ ເອົາໂຕນີ້ເອົາ. ໂດຍ ໂດຍ. ກິນນີ້ເບິດ. ກິນນີ້ບໍ່? ຢູ່ກິນນີ້ແລ້ວ. ໂດຍ. ເຂົ້າມີຕິ? ເຂົ້າກໍມີ. ເຂົ້າກໍມີເນາະ. ເອີ ອໍ ເຂົາມາສົ່ງແລ້ວເພິ່ນເນາະ. ເອີ ວັນນີ້ຂາຍຈັກໂມງ? ຂາຍຈັກໂມງ? ອີງຕາມໄໝ ໄກ່ເບິດກະເບິດຕາເວັນ. ໄກ່ເບິດຕາເວັນ. ມື້ໜຶ່ງຂາຍຈັກໂຕ? 10 ປາຍນະ. 10 ປາຍໂຕ. ເອີ ບາງຮ້ານກໍໄດ້ຂາຍ 50 ໂຕເນາະ. ແມ່ນ ບາງຮ້ານເຂົາເຈົ້າ. ເອີ ອັນນີ້ນະ ຍ່າງເນາະ ຍ່າງຖ້າລູກຄ້າເນາະ. ແມ່ນ. ຂາຍຈັກໂມງ? ຂາຍຈັກໂມງຊະ? ເຂົາເປີດແຕ່ 6 ໂມງຫາ 11 ຫາ 12 ໂມງ. 6 ໂມງ 6 ໂມງເຊົ້ານີ້? ແມ່ນ 6 ໂມງເຊົ້າ ຫາ 12 ໂມງຄືນ. ແມ່ນ. ອໍ ຄືວ່າເຂົາຂາຍນີ້ຂາຍຕະຫຼອດ 24 ຊົ່ວໂມງເນາະ. ແມ່ນ ເຂົາກໍຂາຍຕະຫຼອດ 24 ຊົ່ວໂມງ. ເອີ ຕາລາຍແຫຼະ ທ່ານຜູ້ຊົມ ຕາລາຍເລີຍ ແມ່ຄ້າບໍ່ໄດ້ຢູ່ໄດ້ຊື້ຫັ້ນນະ ຕິດດັດຕິດດັດຢູ່. ເອີ ຕຳບັກຖົ່ວ ບັກຫຸ່ງກັບອັນນັ້ນບໍ່? ບັກຫຸ່ງກໍຕຳໃສ່ກັນເນາະ. ບໍ່ ບໍ່ປົນໄດ້ ເອົາຕຳບັກຖົ່ວໄດ້. ບັກຖົ່ວປີ້ງໄກ່ເດ້ ມັນແຊບແທ້ໆ. ເອີ ມາສົມຫວານໜ້ອຍເນາະ. ເອີ ອັນນີ້ຫາກະມາສົດໆບໍ່ນີ້? ແມ່ນ ສົດໆເລີຍ. ເອີ ເພິ່ນກໍຮັບຊື້ຈາກອັນນ່າ ແມ່ນ ອັນນັ້ນເນາະ ຊາວສວນຊາວບ້ານ. ແມ່ນ ເຂົາເຈົ້າຂາຍ ເອີ ຂາຍໃຫ້. ບໍ່ ອັນສູງສຸດເຈົ້າຂາຍນີ້ ອັນນ່າ ມື້ລະຈັກໂຕ? ຄັນຂາຍດີທີ່ສຸດກໍປະມານ 20 ປາຍ. ຄືທຳເລດີຢູ່. ມັນບໍ່ສູງຄືຮ້ານໃຫຍ່. ອໍ ຄືຮ້ານໃຫຍ່ນະ ຮ້ານເຈແອເນາະ. ແມ່ນ ຮ້ານຈະເປັນ VIP ໄດ໋. ມີຫ້ອງນ້ຳ. ເອີ ໄດ້ມີ VIP ມີພຽງກ່ອນຄົບໄດ໋. ຄືສົມມຸດວ່າ ອັນນ່າ ເຂົາເຈົ້າໝົດປຸບ ເຂົາມາເອົາຢູ່ພີ້ເດ້ ຂາຍ. ແມ່ນ ຮ້ານໃຫຍ່ເຂົາກໍມານຳພວກເຮົາ. ເອີ ຂາຍຕໍ່. ເອີ ເອີ ເມື່ອກ່ອນນະ ເຂົາເຈົ້າຈອດນີ້ນະ ອຸ່ນເດ້. ເອີ ເອົາ ເອີ ຂາຍຈັກປີແລ້ວ? ເອີ ໃຫຍ່ເຂົ້າມາເລີຍ 3-4 ປີແລ້ວ. 3-4 ປີ ບາງຄົນຂາຍຫຼາຍກວ່ານີ້ອີກ. ແມ່ນ ເຂົາເຈົ້າ ຄືຮ້ານນອກ ເຂົາເຈົ້າກໍຂາຍຫຼາຍປີ. ໂອ້ ບັກນາວນີ້ໃຊ້ຈັກລູກ? ພຽງໜຶ່ງ. ພຽງໜຶ່ງ. ແມ່ນ. ອັນນີ້ບໍ່ໄດ້ປຸງ? ແມ່ນ. ຕົ້ມແລ້ວ? ຕົ້ມແລ້ວ. ເອີ ຫອມເດ້. ຫອມບໍ່? ຫອມປາແດກ. ໄປຕຳໃຫ້ລາວຕໍ່ ປາແດກເຂົ້າໄປ. ນີ້ ຄົກໜຶ່ງມີສອງຊ້າງ ຜູ້ເອົາມາປຸງນີ້ນະ ມາຕຳນີ້ນະ. ໃສ່ຫຍັງແດ່ເອື້ອຍ? ແນ່ ເອີ ຕຳໂລດ. ກາຍບໍ່ໄດ້ ກາຍແລ້ວຮູ້ສຶກວ່າຫອມຫວຍໆເລີຍທຸກຄົນເດີ. ເອົ້າ ເພິ່ນເລີຍມານະ ຮ້ານແຕ່ລະຮ້ານຊື້ໄດ້ ເລືອກຊື້ໄດ້ຕາມສະບາຍ ບໍລິການເຖິງທີ່ໄດ໋ ຈອດລົດປຶບ ໄຂແວ່ນປຶບ ເອົາມາໃຫ້ແດ່ປຶບ ແຫຍ່ເຂົ້າໄປຮອດພຸ້ນໄດ໋ ຫອມຫຸຍຢູ່ໄດ໋. ນີ້ ອັນນີ້ເນຍ ເຂົາມາສົ່ງແລ້ວນີ້ເດ້ ຖ່ານເຂົາເຈົ້າກໍມາຂາຍ ແຕ່ກີ້ຂ້ອຍເຄີຍຂາຍຖ່ານ ຂ້ອຍເຄີຍມາສົ່ງແຖວນີ້ຢູ່ ຖ່ານກັນ ປີ້ງໄກ່ນີ້ເຂົາກໍມາສົ່ງແລ້ວນີ້ ແຕ່ໄມ້ປີ້ງເນາະ ໄມ້ປີ້ງເຂົາມາສົ່ງເຮົາແລ້ວນີ້. ເອີ ໂອ້ ມາແຕ່ຈຳປາສັກພຸ້ນນະ. ອັນນີ້ ໂອ້ ໄມ້ປີ້ງກໍເອົາມາສົ່ງເຮີ ຖ່ານເອົາມາສົ່ງເຮີ. ບໍ່ ຊຸມເຈົ້າກໍຊື້ໄມ້ປີ້ງຄືກັນບໍ່? ຊື້ເທົ່າໃດໄມ້ປີ້ງນະ? ຊື້ຕະຫຼອດ ຖ້ຽວໜຶ່ງຫ້າຫົກມັດ 10 ມັດ. ມັດໜຶ່ງມີຈັກອັນ? ມີ 100 ອັນ. 100 ອັນລະຈັກພັນ? 15 ພັນ. 15 ພັນ. ແມ່ນ ກໍພໍຊື້ໄດ້ແຫຼະ. ບໍ່ຊື້ແຕ່ກ່ອນ 12 ພັນ ບັດນີ້ເງິນ ເອີ ມັນເອົາເງິນເຂົາເຖາະ ເຂົາກໍບໍ່ໄດ້. ເອີ ໄວເນາະ ທີ່ເຈົ້າເຮັດເນາະ ປຸກໆໆໆ ອາຊີບເດ້ເນາະ. ແມ່ນ. ເອີ ສຸກບໍ່ແລະ? ສຸກ. ເອີ ສຸກ. ເອີ ເອີ ບໍລິການແບບວ່າເຂົາເຈົ້າໄຂປະຕູລົດໄດ້ມາແອດປຶບ ແລ່ນປັບ ແລ່ນປັບ ແຫຍ່ຂຶ້ນໄປເລີຍ ຫອມຕຸ້ຍແລ້ວເນາະ. ໂອ້ ສະໄໝເພິ່ນຮັກເພິ່ນແພງເນາະ. ແມ່ນ. ບໍ່ໄດ້ຖ່ານ ຊື້ສອບເທົ່າໃດຖ່ານນີ້? ສອບ 15. ສອບ 15. ແມ່ນ. ແຕ່ກ່ອນຂ້ອຍເຄີຍມາຂາຍໃຫ້ເຈົ້າໄດ້ຖ່ານໄດ໋ ຫວ່າງ 3 ປີທີ່ແລ້ວ ເຂົາມາສົ່ງຢູ່ໄດ໋. ໂອ້ ເອົາໄປບາດນີ້ ໂອ້ ຈ້າ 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 ຈ້າ. ອັນນີ້ເພິ່ນແຖມແຈ່ວນີ້ແຖມເນາະ. ໂດຍ. ອໍ ຄັນເຂົາມາຊື້ນີ້ ຕິບເຂົ້ານີ້ ຕິບເທົ່າໃດ? 15,000 ເດີທຸກຄົນເດີ ເຂົ້ານະ 15,000 ເພິ່ນຂາຍນະ. ອັນນ່າ ຕຳນີ້ກໍ 15,000 ປະມານ 20 ປາຍກວ່າບາດ. ມີແພງເດ້ ຢ່າຄິດວ່າແພງເດ້. ນີ້ ໄກ່ນະ ແລ້ວແຕ່ເຈົ້າຊິເລືອກເອົາໂຕນ້ອຍໂຕໃຫຍ່ ຄັນຈະມາຫຼາຍຄົນເຈົ້າກໍເລືອກໂຕໃຫຍ່ເນາະ. ແຊບ ແຊບເລີຍ. ເພາະໄກ່ເຂົາເປັນໄກ່ສົດເດ້ ໄກ່ມາຈາກອາດສະພອນບ້ານຂ້ອຍນະ ເຂົາເຈົ້າມາຫຼາຍໆ. ເພາະໄກ່ຊ່ວງນີ້ນະ ເຂົາເຈົ້າຊິມາຂາຍ ມາຂາຍຫຼາຍ ເນື່ອງຈາກວ່າເຂົາຂີ້ຄ້ານຂັງເດ້ ຂີ້ຄ້ານຂັງຍາມກ່ຽວເຂົ້ານະ. ຫອມເດ້. ຜູ້ເລີກມາແຕ່ປາກເຊ ວຽງຈັນ ກໍຄືມາພັກຢູ່ນີ້ນະ ພັກຢູ່ນີ້ ເພີກໍຕາມ ມາພັກຢູ່ນີ້ ແຕ່ກໍເລືອກທີ່ຈະນັ່ງຮ້ານເລີຍ ສະບາຍ ສະບາຍເລີຍ. ເອົາໄກ່ ດຽວຊື້ເອົາໄກ່ນຳມື ສັບເນາະ. ໂອເຄ ສັບເລີຍ ນີ້ ມີທຸກໄຊ. ບັດຊີ້ນນີ້ຈະຂາຍເທົ່າໃດຊະ? ອໍ ອັນນີ້ 10,000 ປະມານ 20 ບາດ. ເດີ ເພິ່ນສັບມາແລ້ວ. ອັນນີ້ຄືໄກ່ດຳ ດຽວເອົາມາລອງເບິ່ງເດ້. ເອົາ ດຽວເພິ່ນວ່າເປັນຢາວ່າຊັ້ນ. ສຸກແລ້ວເນາະ. ແມ່ນ ສຸກແລ້ວ. ອັນບາງລູກຄ້າບາງຄົນເຂົາວ່າໄກ່ເນົ່າບໍ່? ແມ່ນ ແລ້ວບາງຄົນລູກຄ້າເຂົາວ່າໄກ່ເນົ່າ ເຂົາຈະບໍ່ຮູ້ເດ້. ອໍ ມັນດຳນີ້ເນາະ. ແມ່ນ ມັນດຳເບິດ. ໂອ້ ຍັງມີດຳກວ່ານີ້ອີກນະ. ດຳກວ່ານີ້ກໍມີອີກ? ແມ່ນ ນີ້ມັນດຳກະເທີນ. ອັນຄົນກຸ່ມໃດມາແລງໄກ່? ນີ້ແບບຊີ້ເລີຍ. ອໍ ມີເປັນຕາກິນເດີ ເບິ່ງເນາະ. ແມ່ນ. ສ່ວນຫຼາຍເຂົາເຈົ້າມາແຕ່ບ້ານໃດໄກ່ນີ້? ມັນຫຼາຍບ້ານ ແກ້ງກອກແດ່. ອໍ ແກ້ງກອກກໍມານີ້. ແມ່ນ ແກ້ງກອກ. ອາດສະພອນກໍມານີ້. ອາດສະພອນກໍມານີ້. ໂຄກແກ້ວ. ແມ່ນ ມານີ້ຄືກັນ. ອໍ ອໍ ມັນດຳກະເທີນໂຕນີ້. ດຳກະເທີນ. ແມ່ນ ມັນດຳແທ້ ດຳຄືຕີນໄກ່ນີ້ເລີຍ. ມັນກະດຳຂ້າງໃນເລີຍ. ດຳຂ້າງໃນ. ແມ່ນ. ອໍ ເຂົາວ່າໄກ່ກະດູກດຳເນາະ. ເທົ່າໃດລະໝົດ? 135,000. 135,000. ໂດຍ. ຄັນບໍ່ໄດ້ເຮົາລ້າງຈານໃຫ້ໂຕໄດ້ບໍ່? ໄດ້. 135,000. ຄິດສະເລ່ຍເບິ່ງດູ ວ່າໄກ່ເຊໂນນີ້ ຄົນມາບໍລິໂພກນີ້ໝົດບໍ່ 1,000 ໂຕມື້ໜຶ່ງ? ມື້ໜຶ່ງວ່າ ເບິດນະ. ໝົດເນາະ. ຮ້ານໃຫຍ່ເຂົາເຈົ້າ. ຮ້ານໃຫຍ່ແຮງເຕັກ ມື້ລະ 100 ປາຍກວ່າໂຕ. ສອງປາຍກະເມຍ ສອງປາຍ. ທາງພຸ້ນແມ່ນໝົດເລີຍນີ້ ພຸ້ນ. ແມ່ນເບິດນະ. ພຸ້ນ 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 ພຸ້ນ. ລົດນີ້ປີ້ ມີທຸກແຂວງທີ່ມານະ ທຸກແຂວງ. ຈຳສັງເກດເບິ່ງ ແຕ່ໃຕ້ຮອດເໜືອ ແຕ່ເໜືອຮອດໃຕ້ມາກໍມາຈຸດ ຂາຍຈຸດຢູ່ນີ້. ອັນນີ້ຢູ່ຮ້ານນີ້ເຂົາເຈົ້າມາຊື້ປຸບແລ້ວໄປ. ແມ່ນ. ຫັ້ນນະ ຜູ້ຮ້ານນັ້ນກໍໄດ້ ລົດມັນຍັງລົດສະຫວັນພະລານບໍ່? ແມ່ນ. ຫຼືສະຫວັນອາດສະພອນເນາະ ລົດບ້ານຂ້ອຍນະ. ແມ່ນບໍ່? ແມ່ນແຫຼະ ສະຫວັນອາດສະພອນ. ແລ້ວເຂົາເຈົ້າກໍແບບບໍລິການເຖິງທີ່ແລ້ວໃດ໋. ບໍລິການເຖິງທີ່ ບໍລິການເຖິງທີ່ ຈັບແລ້ວໃສ່ເລີຍ. ເດ້ ຜູ້ເອົາໄກ່ລົງມາກໍມີຫັ້ນນະ. ແມ່ນ ເອົາເດ້ ເດ້ ມາຂາຍຕໍ່ ໄປເປັນໄປເປັນມານະ. ເດ້ ເອົາໄກ່ມາສົ່ງ. ເອົາໄກ່ມາສົ່ງເດ້. ຊຸມື້ນີ້ເປັນນ້ຳກວັກເນາະ ຊຸມື້ເນາະ. ແມ່ນ ເປັນນ້ຳກວັກ ຕ້ອງເປັນນ້ຳກວັກ ຂ້າງໜ້າ. ອໍ ຈອດຊື້ແລ້ວກໍໄປ ຈອດຊື້ແລ້ວກໍໄປ. ແຕ່ນ້ອຍຄົນ ນ້ອຍຄົນເນາະ ທີ່ຈະມານັ່ງກິນເນາະ. ແມ່ນ ມັນມີຫ້ອງນ້ຳ ມັນມີຫ້ອງນ້ຳ. ໂອ້ຍ ຫ້ອງນ້ຳ. ເອົາ ຖາມວ່າຫ້ອງນ້ຳຢູ່ໃສມີບໍ່ ເຂົາສີດຢູ່ພຸ້ນ ເຂົາກໍເອົາໝົດແລ້ວ. ອໍ ໂອເຄ ໂອເຄ ຍ່າງກ່ອນບັດນີ້. ຂອບໃຈ ຂອບໃຈໄປກ່ອນ. ປ້າ ເພິ່ນຢ້ານດຳຫັ້ນນະ. ເພິ່ນຢ້ານດຳ ເພິ່ນຢ້ານດຳ. ເມືອກ່ອນບັດນີ້. ຂອບໃຈ ຂອບໃຈ. ເອົາໄກ່ດຳເມືອ. ແມ່ພອນຂາຍດີຢູ່ບໍ່ແມ່ພອນ? ຂາຍ 24 ຊົ່ວໂມງຄືເກົ່າບໍ່? ເພິ່ນຂາຍຕະຫຼອດ 24 ຊົ່ວໂມງເດ້. ເອົາຖ່ານນີ້ຊື້ ຊອບເທົ່າໃດຖ່ານນີ້? ແຕ່ກ່ອນຂ້ອຍຂາຍຖ່ານນີ້ແຫຼະ. ເຈົ້າເຄີຍຊື້ນຳຂ້ອຍຢູ່ ເຈົ້າມີຈື່ຂ້ອຍ. ເດ້ ເດ້ ບັດນີ້ ເມືອກ່ອນບັດນີ້. ເດ້ ເຂົາເຈົ້າມາ ເຂົາເຈົ້າກໍມານັ່ງກິນຢູ່ນີ້ໄດ້ເດ້. ມີຕັ່ງມີໄປເລີຍ. ເດ້ ເພິ່ນຍັງຊິເປັນໃໝ່ແປງໃໝ່ຢູ່ເດ້. ຮ້ານນີ້ຄືຊິເມີແລ້ວ ຮ້ານນີ້ເນາະ ໝົດແລ້ວໄກ່ນີ້. ຫຶ? ເດ້ ເດ້ ມີ QR code ທຸກຮ້ານເນາະ. ເດ້ ຜູ້ໃດເຍອະ ຜູ້ໃດຢາກມານະ ປຶບນີ້ ທຸກໆທະນາຄານເລີຍນີ້ ເອຊີລີດານີ້ ມີຫຍັງພັດທະນາລາວ ການຄ້າມີໝົດເລີຍໄດ໋. ບໍ່ຕ້ອງພົກເງິນມາກໍໄດ້ ໂອນໃຫ້ໂລດນີ້ ສະບາຍເລີຍນີ້ ນີ້ ມີສົ່ງອອນລາຍພ້ອມບໍ່? ຮະ ແຊບບໍ່? ອັນນີ້ໄກ່ມາແຕ່ເມືອງເລີຍຊັ້ນນີ້. ແລ້ວກໍແຖວພຸ້ນແຫຼະ. ຮະ ແຖວວິລະ ວິລະ ອັນນັ້ນ. ເອົາ ວິລະກໍມາວ່າຊະ. ບໍ່ ແຖວຫຍັງ ບ້ານໜຶ່ງນະ ປອດນາຍອນພຸ້ນແຫຼະ. ອາດສະພອນ. ອາດສະພອນ. ເມືອງອາດສະພອນ ເມືອງທີ່ດຸວ່າ. ຊື້ຊ່ອຍເອື້ອຍລະແມ່. ຊື້ແລ້ວ ປາກໍໄດ້ ມານາກ່ອນ. ອໍ ປາກົດກໍມີ. ໂດຍ ເອົາ ປາກົດນີ້ມາແຕ່ໃດ ແຕ່ປາກົດນີ້ໃສ? ຈຳພອນ. ມາແຕ່ຊຸຍ. ອໍ ປາຊຸຍກໍມາຂາຍຢູ່ນີ້ເນາະ. ມີຂາປະຈຳໄດ້ຫຼາຍຈັ່ງໃດ ມີ QR code ພ້ອມເນາະ. ໂອ້ ບໍ່ທຳມະດາ ຄິວໂອນບໍ່ໄດ້ ຄິວໂອນບໍ່ໄດ້. ອັນນີ້ ຮ້ານນີ້ຄືຊິເມີແລ້ວນີ້ ເພິ່ນໝົດແລ້ວ. ອ້າວ ເດ້ ມີເຂົ້າຮ້ອນໆ ລໍຖ້າທຸກຄົນມາ. ອ້າວ ໂອເຄ ຊື້ແລ້ວໄດ໋ ເມືອກ່ອນບັດນີ້ທຸກຄົນເດີ. ຜູ້ໃດມາກໍມາແວະ ມາແວະໄດ້ເດີ. ນີ້ຮ້ານອັນຂາຍຢູ່ເຊໂນ ແວະຮ້ານເລີຍກໍໄດ້ ຊື້ແລ້ວໄປກໍໄດ້ ຊື້ແລ້ວມາກິນຢູ່ນີ້ກໍໄດ້. ໂອເຄ ພີ່ນ້ອງ ບາຍບາຍ.